ມື້ນີ້ຄິດຢາກເນາະ ຄິດຢາກກິນກຸ້ງ. ຊ່ວງນີ້ກໍເປັນຊ່ວງຊີຊັນເພິ່ນແດ່ເນາະ ລາຄາກໍຊິຖືກລົງປະມານ 3 ດອນ 99 ຕໍ່ພາວ ກໍໄດ້ມາສີ່ຖົງປະມານ 7 ພາວເນາະ. ກ່ອນອື່ນກໍຊິລ້າງກ່ອນ ລ້າງ ລ້າງ ລ້າງໃຫ້ສະອາດຈົນນ້ຳມັນໃສພຸ້ນແຫຼະເນາະ ເພາະວ່າກຸ້ງອັນນີ້ຫັ້ນມັນເປື້ອນຫຼາຍເນາະ ເຂົາເຈົ້າຈະລ້ຽງຢູ່ຂີ້ຕົມ ເຮົາກໍຕ້ອງລ້າງໃຫ້ສະອາດກ່ອນ. ຕ້າຍຈະລ້າງ ຊິໃສ່ນ້ຳເກືອເນາະ ຊິເອົາເກືອ ແຊ່ເກືອກ່ອນ. ຫຼັງຈາກທີ່ລ້າງມາສີ່ນ້ຳຫ້ານ້ຳລະ ຕ້າຍກໍຍັງເອົາເກືອມາໃສ່ເນາະ ໃຫ້ມັນສະອາດເນາະ ກໍວ່າແຊ່ໄວ້ຫັ້ນກ່ອນ ສຳລັບນ້ຳເກືອທີ່ເຮົາໃສ່ລົງໄປ ປະມານຈັກ 15 ແລ້ວແຕ່ 15 ນາທີ ຫຼື 30 ນາທີ ແລ້ວແຕ່ເຮົາເນາະ ແຊ່ດົນກໍສະອາດ. ບັດນີ້ເຮົາມາແຊ່ນ້ຳສົ້ມສາຍຊູ ນ້ຳສົ້ມສາຍຊູຊິເຮັດໃຫ້ເນາະ ຄວາມເປື້ອນອອກມາຈາກກຸ້ງໄດ້ຫຼາຍເນາະ.